ກໍຄືແບບນີ້ແຫຼະທຸກຄົນ ຢາກຮຽນກໍສາມາດເຂົ້າມາຮຽນຟຣີເນາະ. ທຸກຄົນກໍເຂົ້າມາຮຽນຟຣີໆກັບຄຳໄດ້ເລີຍ ເພາະວ່າມັນເປັນມີດຕິ້ງຊື່ໆນະທຸກຄົນ ມັນເປັນການ ເອີ້ນວ່າເຮົາລົມກັນອອນລາຍເນາະ. ທຸກຄົນເຂົ້າມານີ້ບໍ່ມີໃຜໄດ້ເສຍເງິນຕິ? ຄຳວ່າໜ້າຈະບໍ່ມີເນາະ. ຄັນເສຍເງິນລະບອກຄຳເດີ ຄຳຊິໄປດ່າເຂົາ. ບໍ່ໄດ້ເສຍເງິນນະທຸກຄົນ ເຂົ້າມາກໍບໍ່ຕ້ອງເທຣດຕາມຄຳເດີທຸກຄົນເດີ ເທຣດບັນຊີທົດລອງເອົາເດີ. ຄຳຈະວິເຄາະໃຫ້ເບິ່ງ. ສຳລັບມື້ນີ້ແມ່ນເຮົາຈະມາເທຣດໃນກຣາຟຂອງ BTC ຄືເກົ່າ. ມື້ວານນີ້ເຮົາໄດ້ກຳໄລ 300 ທຸກຄົນ. ມື້ນີ້ຄຳວ່າຄຳຂຶ້ນອີກຄັ້ງໜຶ່ງ. ມາ ດຽວຕໍ່ກັນເນາະ. ຕອນນີ້ຄຳມີງົບຢູ່ 1180 ຄືເຮົາຈະເກັບກຳໄລໃຫ້ໄດ້ອີກ 20 ຫຼຽນເນາະ 20 ຫຼຽນ ໃຊ້ງົບ 1000 ເກັບ 20 ຫຼຽນ ແຕ່ວ່າ 1000 ຫຼຽນນີ້ເນາະ ຄຳຮັບຄວາມສ່ຽງໄດ້ 180 ຫຼຽນ. ທຸກຄົນເຂົ້າໃຈບໍ່? 180 ຫຼຽນຄືອັດຕາເສຍ. ມື້ໜຶ່ງຄຳຍອມເສຍໄດ້ 180 ຫຼຽນ. ມື້ນີ້ຄຳຍອມເສຍໄດ້ແຕ່ 80 ຫຼຽນ ເພາະວ່າຄຳກຳໄລມາ 100 ຫຼຽນລະເນາະ. ເສຍອີກປະມານ 180 ລົບ 80 ຖືວ່າຍອມຮັບຄວາມສ່ຽງໄດ້ ແລ້ວກຳໄລແມ່ນຕ້ອງການ 20 ຫຼຽນ. ອັນນີ້ຄືການວາງແຜນຂອງຄຳ ແລະ ການເດີນເງິນຂອງຄຳກະເອີ້ນວ່າຈະເດີນເງິນແບບທົບທຶນທົບກຳໄລ, ບາງອໍເດີກໍຈະໄປຫຼາຍ, ບາງອໍເດີກໍຈະໄປໜ້ອຍ, ໃຫ້ທຸກຄົນຕິດຕາມເບິ່ງເດີ. ແລ້ວໃຜທີ່ມີເປົ້າໝາຍແບບຄຳເນາະ, ຢາກເທຣດແບບຄຳກະເບິ່ງໄປນຳກັນ. ດຽວເຮົາຈະຖ້າໂຊນໜ້ອຍໜຶ່ງເດີທຸກຄົນ. ສັງເກດເບິ່ງ, ເຮົາຈະມາວິເຄາະເບິ່ງກຣາຟຕົວຈິງເນາະ. ເຫັນບໍ່? ລາຄາມັນຍັງຕິດໄຊເວທຸກຄົນ. ຍັງບໍ່ສາມາດເບຣກເອົາຂຶ້ນລົງໄດ້ ເຫັນບໍ່? ຍັງຢູ່ໃນກອບ ຖ້າເຮົາເບິ່ງເນາະ. ສັງເກດການເບິ່ງ ແລ້ວບັດນີ້ເຮົາມາສັງເກດເບິ່ງວ່າ ກຣາຟຈຸດນີ້ມັນກັບຕົວຂຶ້ນງາມ. ເຮົາສາມາດວິເຄາະໄດ້ບໍ່ວ່າຂາລົງມັນຈະມີໂອກາດທີ່ຈະເຄື່ອນທີ່ລົງມາຫາຈຸດນີ້? ຖ້າວ່າກຣາຟຍັງຕິດກອບໄຊເວທຸກຄົນ, ໄຊເວຄືບໍ່ມີເທຣນລະ, ເຫັນວ່າມັນເປັນເທຣນຂາລົງມາລະ. ປົກກະຕິມັນກໍຈະເປັນອັບເທຣນຂຶ້ນແບບນີ້ລະທຸກຄົນ, ເວລາມັນລົງມາລະກໍຈະຂຶ້ນ. ເນີ້ຍຄືອະດີດຜ່ານມານີ້ທຸກຄົນເນາະ, ຄຳຈະວິເຄາະກຣາຟໃຫ້ທຸກຄົນເບິ່ງເດີ. ອະດີດຜ່ານມານີ້ ທຸກຄົນເຫັນບໍ່? ຕອນເປັນຂາລົງເນາະ ກໍຈະກັບຕົວຂຶ້ນ, ເຫັນບໍ່? ກຣາຟຈະເປັນແບບນີ້ ເພື່ອມາເຄຍ liquidity ແຖວນີ້. ອັນນີ້ເປັນ ເອີ້ນວ່າປັດໄຈພື້ນຖານໂຄງສ້າງກຣາຟລາຄາຈະເປັນແບບນີ້. ແຕ່ບັດນີ້ກຣາຟປັດຈຸບັນຂອງເຮົາ ໂອເຄ ດຽວອໍເດີນີ້ເຮົາເຊລລອງເບິ່ງເນາະ, ຂາຍລອງເບິ່ງ. ຄືຄຳວິເຄາະແບບນີ້ທຸກຄົນ, ວິເຄາະວ່າມັນມີໂອກາດທີ່ຈະລົງມານີ້ເລີຍ, ບໍ່ໄດ້ໃຊ້ເທັກນິກຫຍັງເລີຍເດີເນາະ, ວິເຄາະກຣາຟແບບເປົ່າໆເລີຍ. ວິເຄາະວ່າມັນຈະລົງມາຫາຈຸດນີ້, ແຕ່ບໍ່ຮູ້ວ່າການເຄື່ອນທີ່ລົງມາຂອງມັນຫັ້ນຈະສະດວກສ່ຳໃດ. ບາງຄັ້ງມາລະສະວິງດີດເປັນຂຽວຫັ້ນນະ, ມັນກະມີທຸກຄົນ. ເຮົາກະເຄີຍເຈີມາຫຼາຍເນາະ, ຄຳກະເຄີຍເອົາລົງຕິກຕັອກໃຫ້ທຸກຄົນໄດ້ເບິ່ງຢູ່. ໃຜທີ່ຕິດຕາມຄຳກະຈະເຫັນຄຳມັກເສຍເງິນແບບນີ້ເນາະ. ວິທີການຂອງເຮົາຄືລະວັງເອົາ. ໂອເຄ ອໍເດີນີ້ເຮົາວິນເດີ. ເຮົາລະວັງໂຕເອົາ ເວລາເຮົາເທຣດໄດ້ເນາະ, ເຮົາກະບໍ່ໄປຫຼາຍເກີນໄປເນາະ, ຍັງເດີນເງິນປົກກະຕິ. ເວລາເຮົາເທຣດເສຍກະບໍ່ໃຫ້ເພີ່ມລັອດຫຼາຍເກີນໄປ, ເດີນເງິນປົກກະຕິ. ເນັ້ນເບິ່ງເປົ້າໝາຍຂອງຄຳ, ຖ້າວ່າຄຳໄດ້ເປົ້າໝາຍລະ ຄຳຈະຢຸດ. ບໍ່ວ່າຈະໄດ້ຫຼາຍຫຼືໜ້ອຍ, ເຮົາກະຂຶ້ນກັບຄວາມຍາກງ່າຍໃນໂຊນນັ້ນໆພ້ອມທຸກຄົນ. ອໍເດີນີ້ໄປ 15 ເດີ ຂາຍລົງຄືເກົ່າ. ແຕ່ວ່າອໍເດີນີ້ຍາກໜ້ອຍໜຶ່ງລະທຸກຄົນ, ມັນລົງມາຫຼາຍແທ່ງແລ້ວເນາະ, ເຫັນບໍ່? ລົງມາຫຼາຍແທ່ງທຽນລະ. ຖ້າວ່າມັນປິດຂຽວກ່ອນແລ້ວເຮົາຈຶ່ງຂາຍນີ້, ຄຳວ່າມັນໜ້າຈະປອດໄພກວ່ານີ້. ແຕ່ນີ້ມັນປິດແດງ, ແຕ່ວ່າກະມີໂອກາດທີ່ຈະລົງມາເຊັ່ນດຽວກັນ, ເພາະວ່າຕອນນີ້ມັນລົງມາແລ້ວເດ, ເຮົາກະເວົ້າໄດ້ເນາະ. ຄຳຄາດການວ່າລາຄາມາຮອດຈຸດນີ້ ຄຳໜ້າຈະໄດ້ເງິນຕາມທີ່ຄຳວາງແຜນໄວ້ເນາະ, ອາດຈະບໍ່ໄດ້ຍາກ. ໂອເຄ ວິນ. ຕອນນີ້ເຮົາໄດ້ກຳໄລຕາມເປົ້າລະ, ເຫັນບໍ່ທຸກຄົນ? ເທຣດແປັບດຽວກໍໄດ້ກຳໄລຕາມເປົ້າ. ອັນນີ້ຄືຂໍ້ດີຂອງການເທຣດ, ຄືຖ້າເຮົາວິເຄາະແມ່ນ, ວິເຄາະໄດ້ເນາະ, ເທຣດເປັນ, ມັນກໍຈະສ້າງເງິນໄດ້ໄວເນາະ, ໄດ້ເງິນໄວລະທຸກຄົນ. ຕອນນີ້ຄຳໄດ້ປະມານ 120 ເນາະ. ໂອ້ ໄດ້ 140 ພຸ້ນຕອນນີ້. ເຫັນບໍ່? ມັນກໍຈະໄດ້ເງິນງ່າຍ, ໄດ້ເງິນໄວ. ແຕ່ຂໍ້ເສຍກໍຄື ໂບຣກເກີເນີ້ຍ ເພິ່ນອອກແບບມາໃຫ້ເຮົາເສຍຢູ່ແລ້ວທຸກຄົນ. ຄືຖ້າທຸກຄົນລອງຄິດເບິ່ງ ເຮົາໄດ້ກຳໄລ ເຮົາຈະໄດ້ແຕ່ 95 ຖ້າວ່າເຮົາເທຣດເສຍ ບາດນີ້ເຮົາຈະເສຍ 100% ຊຶ່ງໃນທຸກໆອໍເດີເນາະ ໂບຣກເກີຈະໄດ້ຈາກເຮົານະ 5%. ທຸກຄົນຕ້ອງເຂົ້າໃຈແບບນີ້. ເພາະສະນັ້ນ ຖ້າເຮົາຢາກໄດ້ເງິນ ເຮົາຕ້ອງຮັດກຸມແທ້ໆ, ຕ້ອງເປັນໂຕຂອງຕົວເອງ, ຫ້າມໄປເທຣດຕາມໃຜ. ຖ້າທຸກຄົນເຂົ້າມາເທຣດ binary option ຢາກໄດ້ເງິນນະ ໜຶ່ງ ມີແຜນ, ສອງ ຄວບຄຸມອາລົມໄດ້, ສາມ ມີວິໄນ. ວິໄນຄືຫຍັງ? ເວລາເຮົາເທຣດໄດ້ຕາມແຜນ ແລ້ວກະຢຸດ, ເວລາເທຣດເສຍຕາມແຜນ ແລ້ວກະຢຸດ. ອັນນີ້ຄຳຢາກມາເຜີຍແຜ່ໃຫ້ກັບທຸກຄົນເນາະ ເພາະວ່າຄຳກະເຮັດແບບນັ້ນ, ອາຈານຂອງຄຳໃນເມື່ອກ່ອນກະສອນຄຳມາແບບນັ້ນເນາະ. ເຫັນບໍ່ທຸກຄົນ? ຈຸດສ້າງກຳໄລງ່າຍໆແບບນີ້ນະ ເຮົາກະສາມາດເອົາໄປເທຣດໄດ້. ທຸກຄົນສາມາດເອົາໄປສ້າງກຳໄລໄດ້ລະແບບນີ້ ເອົາໄປສ້າງອາຊີບໄດ້ລະ. ມັນກະເປັນຈຸດໜຶ່ງ ຄຳເຊື່ອໝັ້ນເລີຍ ໃຜເຂົ້າມາໃນມີດຕິງນີ້ເນາະ ເວລາທຸກຄົນອອກໄປລະ ທຸກຄົນຈະຈື່ເທັກນິກນີ້ ແລ້ວກະໃຊ້. ເພາະວ່າຄຳກະເບິ່ງມາຈາກອາຈານຄຳຄືກັນ, ເຂົາເອີ້ນວ່າ Clean Traffic ທຸກຄົນ. ໂຊນໂລ່ງໆທີ່ເຮັດໃຫ້ລາຄາຂຶ້ນງ່າຍລົງງ່າຍເນາະ. ບາງຄັ້ງມັນອາດຈະບໍ່ໄດ້ລົງມາແບບນີ້ສະເໝີເນາະ, ບາງຄັ້ງມັນອາດຈະມີການ breakout ເນາະ ກັບຕົວຂຶ້ນແບບນີ້, ແຕ່ອັນນີ້ກະຂຶ້ນກັບລາຄາໃນໂຊນນັ້ນ. ແຕ່ຄຳຄິດວ່າປັດຈຸບັນນີ້ຄືຊິຂຶ້ນຍາກເນາະ, ມີແຕ່ກົດລົງຢ່າງດຽວເລີຍເນາະ. ແຕ່ວ່າເຮົາໄດ້ແຕ່ສອງອໍເດີທຸກຄົນ, ໄດ້ແຕ່ສອງອໍເດີກະຖືວ່າພໍໃຈລະ, ຫາເງິນໄດ້ 2-3 ນາທີກະໄດ້ສ່ຳນີ້ ຖືວ່າພໍໃຈ. ດີກວ່າເຮົາຈະເປັນແບບຄືຄົນທົ່ວໄປເນາະ, ມື້ນີ້ຄົນທົ່ວໄປເທຣດເສຍ ເຮົາອາດຈະເປັນ 1% ທີ່ເທຣດໄດ້ເນາະ. ອັນນີ້ກະຂຶ້ນກັບເຮົາເນາະ, ທຸກຄົນເລືອກເອົາເດີ. ການເທຣດນີ້ມີຂໍ້ດີ ແລະ ຂໍ້ເສຍເນາະ. ມື້ນີ້ຄຳຂໍຕົວລາໄປກ່ອນ ເພາະວ່າຕົວເອງປວດຄໍຫຼາຍເນາະ. ໄດ້ກຳໄລ 20 ຫຼຽນຕາມເປົ້າລະ, ງ່າຍໆເນາະ, ເທຣດງ່າຍໆມື້ນີ້ນະ.